ລ້າງຖ້ວຍເນາະ ເດັກນ້ອຍໆ ອາຍຸ 8-9 ປີນີ້ແຫຼະ ບໍ່ຮອດ 10 ປີດອກເນາະ ຮູ້ຈັກລ້າງຖ້ວຍລ້າງຊາມ ພໍ່ແມ່ພີ່ນ້ອງ ຕື່ນເຊົ້າມາກະສອນວຽກ ບອກວຽກ. ນີ້ເອົາງົວອອກຄອກກ່ອນທຸກຄົນ ເຫັນບໍ່? ມື້ນີ້ໃຫ້ທ້າວລອຍເປັນຄົນຈັບກ້ອງໃຫ້ເນາະ. ງົວກະງົວເຖິກສອງຕົວເນາະ ສອງມື ຈັບສອງມື ກໍຄືເອົາງົວເຖິກອອກໄປຂ້າງນອກພຸ້ນແຫຼະທຸກຄົນ. ມາ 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 ມາ. ເກັບຟືນກ່ອນທຸກຄົນເອີຍ ຝົນຕົກມາມັນຍາກ. ຄັບ ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ ສະຫວັດດີພີ່ໆ FC ຢູ່ປະເທດໄທ ແລະກະຢູ່ຕ່າງປະເທດນຳ. ມື້ນີ້ບ່າວບາງກະຊິໄດ້ມາໃຫ້ເບິ່ງວິຖີຊີວິດເນາະ ຂອງບ່າວບາງເອງ ພໍ່ແມ່ພີ່ນ້ອງ ວ່າເຮັດອີ່ຫຍັງແດ່ໃນບາງວັນ ພໍ່ແມ່ພີ່ນ້ອງເນາະ. ບາງວັນກະມີວຽກຫຼາຍອັນເນາະ ບາງວັນກະເຮັດວຽກຢູ່ເຮືອນເນາະ. ມື້ນີ້ບ່າວບາງກໍເລີຍຢາກພາທຸກຄົນເນາະ ທີ່ຄິດຮອດບັນຍາກາດເກົ່າໆ ເອົາງົວເອົາຄວາຍອອກຄອກເນາະ FC ທີ່ຢູ່ຕ່າງປະເທດເນາະ ຄົນລາວທີ່ໄປຢູ່ຕ່າງປະເທດເນາະ ກະຄິດຮອດບ້ານເນາະ ເພິ່ນກະຂໍມາວ່າເຮັດແບບວິຖີຊີວິດໃຫ້ເບິ່ງແດ່ເນາະ ເຮັດຢູ່ເຮັດກິນ ປ່ອຍງົວປ່ອຍຄວາຍໃຫ້ເບິ່ງແດ່. ມື້ນີ້ບ່າວບາງພາມາເບິ່ງເດີທຸກຄົນ ໄປ ມາເບິ່ງນຳກັນ. ມື້ນີ້ບ່າວບາງຊິເອົາງົວອອກເດີມື້ນີ້. ນີ້ເອົາງົວອອກຄອກກ່ອນທຸກຄົນ ເຫັນບໍ່? ມື້ນີ້ໃຫ້ທ້າວລອຍເປັນຄົນຈັບກ້ອງໃຫ້ເນາະ. ງົວກະງົວເຖິກສອງຕົວເນາະ ສອງມື ຈັບສອງມື ກໍຄືເອົາງົວເຖິກອອກໄປຂ້າງນອກພຸ້ນແຫຼະທຸກຄົນ. ມາ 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 ມາ. ແມ່ນກຳລັງກໍໄດ້ ລອງໄດ້ຢູ່ໃກ້ກົ້ນງົວເດ້. ບໍ່ຮູ້. ທຸກຄົນ ມາຮອດບ່ອນຈອດງົວໄວ້ແລ້ວເດີ ບາດນີ້ ມາຮອດບ່ອນເອົາງົວໄວ້ແລ້ວເນາະ ກໍຄືຈອດໄວ້ຕາມເດີ່ນເຂົ້າປ່ານີ້ແຫຼະ ເພາະວ່າເຮົາບໍ່ໄດ້ມີເດີ່ນນະນະທຸກຄົນ ເຮົາກໍເລີຍເອົາມາຈອດໄວ້ຢູ່ນີ້. ບັດຕອນສວາຍເຮົາກໍຈະໄດ້ຍ້າຍໄປອີກບ່ອນໜຶ່ງອີກເນາະ ໄດ້ຍ້າຍຕະຫຼອດ ທຸກໆຊົ່ວໂມງໜຶ່ງ ບາງເທື່ອກໍ 2 ຊົ່ວໂມງຍ້າຍ. ມື້ນີ້ຝົນກໍບໍ່ຕົກທຸກຄົນເອີຍ ເປັນມື້ອາກາດທີ່ວ່າດີ ແລ້ວກໍແຈ່ມໃສ. ປິດຫູໄປແດ່. ຄືມັນອາກາດດີເນາະ ເຮົາກໍຊິເຫັນບັນຍາກາດຂຽວໆເລີຍນະທຸກຄົນ. ນ້ຳກໍບໍ່ໄຫຼແລ້ວເນາະ ແຕ່ລະມື້ຫັ້ນ ບາງອັນຕອນຝົນຕົກຫັ້ນນະ ນ້ຳແຖວນີ້ນະເຕັມໝົດທຸກຄົນເອີຍ ເຮັດໃຫ້ແບບງົວນີ້ໄດ້ເອົາໄວ້ແຕ່ຢູ່ເຮືອນເລີຍ ແລ້ວກະໄດ້ຫາຫຍ້າໃຫ້ມັນກິນ ບາງເທື່ອກໍເອົາມາຢູ່ ເອົາມາໄວ້ບ່ອນມັນສູງ. ໄປ ມາພີ້ ຍົກຂຶ້ນເລີຍ ບໍ່ໃຫ້ມັນແງນ ມາ. ງົວກະຫຍ້າກະບໍ່ໄດ້ມີປານໃດ ມີແຕ່ໃຫ້ມັນເລັມກິນທຸກຄົນເອີຍ. ເລື່ອງງົວຊົນຄົນເດີ ພວກມັນຢູ່ທາງຫຼັງງົວ ຢືນຢູ່ຫັ້ນແຫຼະ ດຶງຮູບໄວ້ແດ່. ຍ່າງຂ້າມໄປພຸ້ນ ໂອ້ ມີປານຳເດ້. ກໍຄືນີ້ເດຊິໃຫ້ທ້າວລອຍສະບາຍດີພີ່ໆທຸກຄົນ. ສະບາຍດີ. ຕາຕຸ່ມຕາໂປຍເພິ່ນມື້ນີ້ກໍໄດ້. ໄປ ຍ່າງບາດນີ້ເຮົາ ງົວອອກມາແລ້ວພີ່ທຸກຄົນ. ກໍມີແຕ່ໃຫ້ງົວເພິ່ນກິນຫຍ້າຢູ່ນີ້ແຫຼະ. ເຮົາໄປກ່ອນ ເຮົາໄປພຸ້ນແຫຼະ ຄ້າງໝໍ້ເຂົ້າປະໄວ້ນີ້ກໍໄດ້ ແລ້ວກໍເລີຍມາປ່ອຍງົວເນາະ. ດຽວຊິໄປໃຫ້ເບິ່ງເປັດນ້ອຍນຳແດ່ໃດ໋ ເປັດນ້ອຍກໍອອກແລ້ວ ໄດ້ເກົ້າໂຕ ນັບມື້ກ່ອນຄືວ່າເຈັດໂຕ. ເຫັນບໍ່ ງົວກໍກິນຫຍ້າຢູ່ຊີ້ແຫຼະເນາະ ຫຍ້າກໍບໍ່ໄດ້ມີເດ້ ອັນນີ້ຮະ ມັນຫ້ຽນໝົດເລີຍ ເພາະວ່າເຂົາກໍມາຫາລ້ຽງແຖວນີ້ຄືກັນ. ນ້ຳໜອງ ນ້ຳໜອງບວກຂວາຍເນາະ ບ້ານເຮົາກໍອາໄສເດີ່ນເພິ່ນນີ້ແຫຼະ ເປັນບ່ອນລ້ຽງງົວລ້ຽງຄວາຍ ຖ້າເພິ່ນເຮັດຮົ້ວອ້ອມໝົດກໍແລ້ວ. ອັນນີ້ຄືກົກຕາໄກ່ເດີ ພໍ່ແມ່ພີ່ນ້ອງ ກົກຕາໄກ່ເນາະ. ພວກແບ້ພວກງົວມັນຈະມັກກິນກົກ ອັນນີ້ກົກຕາໄກ່ຊື່ມັນ ມັນເປັນໝາກສີແດງໆ ສີເຫຼືອງໆ ນ້ອຍໆ ກິນກໍໄດ້ ມັນລົດຊາດມັນສີຫວານໆ ເຍີນໆ ຈັກໜ້ອຍ. ອັນນີ້ຄືຕົ້ນກະບົກເດີນີ້ ຕົ້ນກະບົກ ຕົ້ນກະບົກນີ້ດຽວນີ້ຫັ້ນຫວຽດມັກຫາຊື້ໄປເຮັດຖ່ານຂາຍສົ່ງອອກຕ່າງປະເທດຫຼາຍ ເປັນຈຳນວນຫຼາຍ. ຕົ້ນມະມ່ວງກໍຕັດຖິ້ມແລ້ວ ເຫັນບໍ່ ບໍ່ມີແລ້ວຕົ້ນມະມ່ວງ ຕັດຖິ້ມແລ້ວ ຕັດຖິ້ມຍ້ອນວ່າມັນຖືກສັງກະສີຈົນໝຸ່ນໝົດເລີຍທຸກຄົນ ກໍເລີຍຕ້ອງໄດ້ຕັດຖິ້ມ. ອັນນີ້ຄືຮ້ານຂາຍເຄື່ອງ. ໄປ ດຽວຊິພາໄປເບິ່ງເປັດບາດນີ້ທຸກຄົນ. ເບິ່ງເຈົ້າວ່າແມ່ມັນນັ້ນ ແມ່ມັນເຫົ່າບໍ່ ຫຼືໄກ່ນ້ອຍ? ເບິ່ງແດ່ ໄກ່ເຮົາໄປທຳແບບນີ້. ຈັບເລີຍ ລອຍ ຈັບເລີຍ ລອຍ ລອຍ. ຈັບກ້ອງໄວ້ ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ເຮົາມາຍາດຫົວອາຫານເປັດທຸກຄົນ ເຫັນບໍ່ເປັດ? ຄ່ອຍໆ ມືດ ມືດທຸກຄົນເອີຍ. ອອກ ກໍໄກ່ແລ້ວເຮົາມາ ເປັດນ້ອຍ ໄດ້ເກົ້າໂຕທຸກຄົນ ກໍບໍ່ໃຫຍ່ປານໃດເນາະ. ເປັດກຳລັງອອກສາມສີ່ມື້. ຕົງນ້ຳຝົນໄວ້ໃຊ້ອັນນີ້ກໍໄດ້. ມາ ດຽວຊິພາຂຶ້ນໄປເບິ່ງອັນໝໍ້ເຂົ້າເດີບາດນີ້. ນີ້ຄືໜຶ້ງເຂົ້າເດີພີ່ທຸກຄົນ. ຕາຍບໍ່? ຍັງບໍ່ຕາຍ. ຊິໃສ່ເຂົ້າອັນນ່າ ຄວັນປະເຂົ້າກ່ອນ ເຂົ້າໜຶ່ງທຸກຄົນເອີຍ ມັນຊິມືດໆແດ່. ແຕ່ນ້ອງເອີຍ ມັນເຫັນຄານີ້ ຂຶ້ນໄປເທິງພຸ້ນ ບໍ່ ມັນເຫັນຄານີ້ ທາງລຸ່ມນະ ເຫັນບໍ່? ເອົາກົດໃໝ່ ກົດແລ້ວ. ຄັບ ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ ສະຫວັດດີພີ່ໆ FC ຢູ່ປະເທດໄທ ແລະກະຢູ່ຕ່າງປະເທດນຳ. ມື້ນີ້ບ່າວບ້າງກະຊິໄດ້ມາໃຫ້ເບິ່ງວິຖີຊີວິດເນາະ ຂອງບ່າວບ້າງເອງ ພໍ່ແມ່ພີ່ນ້ອງ ວ່າເຮັດອີ່ຫຍັງແດ່ໃນບາງວັນ ພໍ່ແມ່ພີ່ນ້ອງເນາະ. ບາງວັນກະມີວຽກຫຼາຍອັນເນາະ ບາງວັນກະເຮັດວຽກຢູ່ເຮືອນເນາະ. ມື້ນີ້ບ່າວບ້າງກໍເລີຍຢາກພາທຸກຄົນເນາະ ທີ່ຄິດຮອດບັນຍາກາດເກົ່າໆ ເອົາງົວເອົາຄວາຍອອກຄອກເນາະ FC ທີ່ຢູ່ຕ່າງປະເທດເນາະ ຄົນລາວທີ່ໄປຢູ່ຕ່າງປະເທດເນາະ ກໍຄິດຮອດບ້ານເນາະ ເພິ່ນກໍຂໍມາວ່າເຮັດແບບວິຖີຊີວິດໃຫ້ເບິ່ງແດ່ເນາະ ເຮັດຢູ່ເຮັດກິນ ປ່ອຍງົວປ່ອຍຄວາຍໃຫ້ເບິ່ງແດ່. ມື້ນີ້ບ່າວບ້າງພາມາເບິ່ງເດີທຸກຄົນ ໄປ ມາເບິ່ງນຳກັນ. ມື້ນີ້ບ່າວບ້າງຊິເອົາງົວອອກເດີມື້ນີ້ ໄປ. ນີ້ເອົາງົວອອກຄອກກ່ອນທຸກຄົນ ເຫັນບໍ່? ມື້ນີ້ໃຫ້ທ້າວລອຍເປັນຄົນຈັບກ້ອງໃຫ້ເນາະ. ງົວກະງົວເຖິກສອງຕົວເນາະ ສອງມື ຈັບສອງມື ກໍຄືເອົາງົວເຖິກອອກໄປຂ້າງນອກພຸ້ນແຫຼະທຸກຄົນ. ມາ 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 ມາ. ແມ່ກຳລັງກໍໄດ້ ລອງໄດ້ຢູ່ໃກ້ກົ້ນຫົວເດ້. ບໍ່ຮູ້. ທຸກຄົນ ມາຮອດບ່ອນຈອດງົວໄວ້ແລ້ວເດີ ບາດນີ້ ມາຮອດບ່ອນເອົາງົວໄວ້ແລ້ວເນາະ ກໍຄືຈອດໄວ້ຕາມເດີ່ນເຂົ້າປ່ານີ້ແຫຼະ ເພາະວ່າເຮົາບໍ່ໄດ້ມີເດີ່ນນະນະທຸກຄົນ ເຮົາກໍເລີຍເອົາມາຈອດໄວ້ຢູ່ນີ້. ບັດຕອນສວາຍເຮົາກໍຈະໄດ້ຍ້າຍໄປອີກບ່ອນໜຶ່ງອີກເນາະ ໄດ້ຍ້າຍຕະຫຼອດ ທຸກໆຊົ່ວໂມງໜຶ່ງ ບາງເທື່ອກໍ 2 ຊົ່ວໂມງຍ້າຍ. ມື້ນີ້ຝົນກໍບໍ່ຕົກທຸກຄົນເອີຍ ເປັນມື້ອາກາດທີ່ວ່າດີ ແລ້ວກໍແຈ່ມໃສ. ປິດຮູບໄວ້ແດ່ ຖ່າຍຮູບທາງລຸ່ມ ກໍຄືມັນອາກາດດີເນາະ ເຮົາກໍຊິເຫັນບັນຍາກາດຂຽວໆເລີຍນະທຸກຄົນ ນ້ຳກໍບໍ່ໄຫຼແລ້ວເນາະ. ແຕ່ລະມື້ຫັ້ນ ບາງອັນຕອນຝົນຕົກຫັ້ນນະ ນ້ຳແຖວນີ້ນະເຕັມໝົດທຸກຄົນເອີຍ ເຮັດໃຫ້ແບບງົວນີ້ໄດ້ເອົາໄວ້ແຕ່ຢູ່ເຮືອນເລີຍ ແລ້ວກະໄດ້ຫາຫຍ້າໃຫ້ມັນກິນ. ບາງເທື່ອກໍເອົາມາຢູ່ ເອົາມາໄວ້ບ່ອນມັນສູງ. ໄປ ມາພີ້ ຍົກໆຂຶ້ນເລີຍ ບໍ່ໃຫ້ມັນແງນ ມາ. ເລັມກິນທຸກຄົນເອີຍ. ເລື່ອງງົວຊົນຄົນເດີ ພວກຢູ່ທາງຫຼັງງົວ ຢືນຢູ່ຫັ້ນແຫຼະ ດຶງຮູບໄວ້ແດ່ ຍ່າງຂ້າມໄປພຸ້ນ. ໂອ້ ມີປານຳເດ້. ກໍຄື ນີ້ເດຊິ ທ້າວລອຍ ສະບາຍດີພີ່ໆທຸກຄົນ. ສະບາຍດີ. ຕາຕຸ່ມຕາໂປຍເພິ່ນມື້ນີ້ກໍໄດ້ ໄປ ຍ່າງບາດນີ້ເຮົາ ງົວອອກມາແລ້ວພີ່ທຸກຄົນ. ກໍມີແຕ່ໃຫ້ງົວເພິ່ນກິນຫຍ້າຢູ່ນີ້ແຫຼະ ເຮົາໄປກ່ອນ ເຮົາໄປພຸ້ນແຫຼະ ຄ້າງໝໍ້ເຂົ້າປະໄວ້ນີ້ກໍໄດ້ ແລ້ວກໍເລີຍມາປ່ອຍງົວເນາະ. ດຽວຊິໄປໃຫ້ເບິ່ງເປັດນ້ອຍນຳແດ່ໃດ໋ ເປັດນ້ອຍກໍອອກແລ້ວ ໄດ້ເກົ້າໂຕ ນັບມື້ກ່ອນຄືວ່າເຈັດໂຕ ເຫັນບໍ່ ງົວກໍກິນຫຍ້າຢູ່ຊີ້ແຫຼະເນາະ ຫຍ້າກໍບໍ່ໄດ້ມີເດ້ ອັນນີ້ມັນຫ້ຽນໝົດເລີຍ ເພາະວ່າເຂົາກໍມາຫາລ້ຽງແຖວນີ້ຄືກັນ. ນ້ຳໜອງ ນ້ຳໜອງບວກຂວາຍເນາະ ບ້ານເຮົາກໍອາໄສເດີ່ນເພິ່ນນີ້ແຫຼະ ເປັນບ່ອນລ້ຽງງົວລ້ຽງຂວາຍ ຖ້າເພິ່ນເຮັດຮົ້ວອ້ອມໝົດກໍແລ້ວ. ອັນນີ້ຄືກົກຕາໄກ່ເດີ ພໍ່ແມ່ພີ່ນ້ອງ ກົກຕາໄກ່ເນາະ. ພວກແບ້ພວກງົວມັນຈະມັກກິນກົກອັນນີ້ ກົກຕາໄກ່ຊື່ມັນ ມັນເປັນໝາກສີແດງໆ ສີເຫຼືອງໆ ນ້ອຍໆ ກິນກໍໄດ້ ມັນລົດຊາດມັນສີຫວານໆ ເຍີນໆ ຈັກໜ້ອຍ. ອັນນີ້ຄືຕົ້ນກະບົກເດີນີ້ ຕົ້ນກະບົກ ຕົ້ນກະບົກນີ້ດຽວນີ້ຫັ້ນຫວຽດມັກຫາຊື້ໄປເຮັດຖ່ານຂາຍສົ່ງອອກຕ່າງປະເທດຫຼາຍ ເປັນຈຳນວນຫຼາຍ. ຕົ້ນມະມ່ວງກໍຕັດຖິ້ມແລ້ວ ເຫັນບໍ່ ບໍ່ມີແລ້ວຕົ້ນມະມ່ວງ ຕັດຖິ້ມແລ້ວ ຕັດຖິ້ມຍ້ອນວ່າມັນຖືກສັງກະສີຈົນໝຸ່ນໝົດເລີຍທຸກຄົນ ກໍເລີຍຕ້ອງໄດ້ຕັດຖິ້ມ. ອັນນີ້ຄືຮ້ານຂາຍເຄື່ອງ ໄປ ດຽວຊິພາໄປເບິ່ງເປັດບາດນີ້ທຸກຄົນ. ເບິ່ງເຈົ້າວ່າແມ່ມັນນັ້ນ ແມ່ມັນເຫົ່າບໍ່ ຫຼືໄກ່ນ້ອຍ? ເບິ່ງແດ່ໄກ່ເຮົາໄປທຳແບບນີ້ ຈັບເລີຍ ຈັບເລີຍ ເລີຍ ເລີຍ ຈັບກ້ອງໄວ້ ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ເຮົາມາຍາດຫົວອາຫານເປັດທຸກຄົນ ເຫັນບໍ່ເປັດ? ຄ່ອຍໆ ມືດທຸກຄົນເດ້. ອອກ ມັນກໍໄກ່ນະ ເຮົາມາ ເປັດນ້ອຍ ໄດ້ເກົ້າໂຕທຸກຄົນ ກໍບໍ່ໃຫຍ່ປານໃດເນາະ ເປັດກຳລັງອອກສາມສີ່ມື້. ຕົງນ້ຳພົນໄວ້ໃຊ້ອັນນີ້ກໍໄດ້ ມາ ດຽວຊິພາຂຶ້ນໄປເບິ່ງອັນໝໍ້ເຂົ້າເດີບາດນີ້. ນີ້ຄືໜຶ້ງເຂົ້າເດີພີ່ທຸກຄົນ. ຕາຍບໍ່? ຍັງບໍ່ຕາຍ. ດຽວຊິຊອຍເຂົ້າ ອັນນ່າ ຄວັນປະເຂົ້າກ່ອນ ເຂົ້າໜຶ້ງທຸກຄົນເອີຍ ມັນຊິມືດໆແດ່. ໂອ້ ໝໍ້ຫຼອຍ ມີລ້າງຖ້ວຍບໍ່ໄດ້ດອກ ລ້າງຖ້ວຍກ່ອນເລີຍ ລ້າງຖ້ວຍທາງ. ໄວ້ເຫິງກໍຕາຍນະ ຈິລໍກໍໄດ້. ເອົານ້ຳຢາເສື້ອນະຮະ ເສື້ອໂທຍນະ ເຫັນບໍ່ແນວພັດ ວ້າ ແມ່ນເທື່ອ ບໍ່ໄດ້ແມ່ນ ບໍ່ ຢ່າຈີກຕິ ບໍ່ຈີກຕິ ຄັນຈີກມັນກໍຫຼຸດທັງໝົດເລີຍ. ໂຕນີ້ສຳລັບພັດໝໍ້ເດີ ໂຕນີ້ສຳລັບພັດຖ້ວຍ ບໍ່ຕ້ອງຈີກເດີ. ຈີກມັນກໍໝຸ່ນໝົດແຫຼະ ເທື່ອໜ້າກໍຈີກ ເທື່ອນີ້ກໍຈີກໝົດ. ດຽວບາງຊ່ວຍເຂົ້າກ່ອນເດີທຸກຄົນ. ພັດແລ້ວກໍເອົາໃສ່ຄັນສານ ນີ້ໃສ່ຄັນສານ ນີ້ຄັນສານຂ້າງຫຼັງໂຕ ໃສ່ກະຖັງກໍໄດ້ ໃສ່ຄັນສານກໍໄດ້. ປາດຸກບໍ່? ບໍ່ ເອົາແຕ່ຄັນສານ ນີ້ຄັນສານທາງຫຼັງນະ ບໍ່ ອັນນັ້ນນະ ກະຖັງທາງຫຼັງ ກະຖັງອີ່ຫຍັງນະ. ຊ່ວຍເຂົ້າເດີມື້ນີ້ ບ່າວບາງກະ speak English ບໍ່ເປັນເດ້ທຸກຄົນເອີຍ ມີແຕ່ເວົ້າເປັນພາສາລາວເດີ ພາສາຜູ້ໄທເນາະ. ມີຄົນເຂົ້າໃຈຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າ FC ບໍ່ເຂົ້າໃຈບໍ່ຈັກ ໜ້າຈະເຂົ້າໃຈເປັນບາງຄຳເນາະ. ລ້າງຖ້ວຍເນາະ ເດັກນ້ອຍໆ ອາຍຸ 8-9 ປີນີ້ແຫຼະ ບໍ່ຮອດ 10 ປີດອກເນາະ ຮູ້ຈັກລ້າງຖ້ວຍລ້າງຊາມ ພໍ່ແມ່ພີ່ນ້ອງ ຕື່ນເຊົ້າມາກະສອນວຽກ ບອກວຽກ ກໍຄືຢາກໃຫ້ເພິ່ນເປັນທຸກຄົນເອີຍ. ເພິ່ນກະມາຢູ່ນຳເນາະ ກະເພິ່ນກະເຮັດວຽກເຮັດງານ ດຸໝັ່ນຂະຫຍັນທຸກຄົນເອີຍ ເປັນເດັກນ້ອຍເນາະ ກະດີໃຈພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກະ ໂອ້ ຄອບຄົວເພິ່ນຫຼາຍຄົນນະ ປະມານ 10 ປາຍຄົນພຸ້ນແຫຼະ 11 12 ຄົນພຸ້ນແຫຼະ. ເພາະວ່າການຢູ່ການກິນກໍຊິບໍ່ທົ່ວເຖິງຫັ້ນນະ ກໍເລີຍຢາກໃຫ້ເພິ່ນມາຢູ່ພີ້ ເພື່ອກິນເຂົ້າກິນປາ ອາຫົງອາຫານກະຊິໄຂໆແດ່ ເຖິງວ່າຊິບໍ່ມີອາຫານດີໆກໍໄດ້ເນາະ ກະຊິບໍ່ໄດ້ກິນໝາກເຜັດກິນເກືອລ້າໆຫັ້ນນະທຸກຄົນເນາະ. ຊິປະມານນີ້ ເດັກນ້ອຍກຳລັງກິນເນາະ ຂາດສານອາຫານບໍ່ດີເດ້ທຸກຄົນ ຫົວໂປກົ້ນລີບດີເດ້ເນາະ. ມີແຕ່ຕິດຕາມຕອນຕໍ່ໄປເດີ ດຽວບ່າວບາງກໍຊິລ້າງຖ້ວຍຊ່ອຍກັນກ່ອນ. ຊິຫຸບເນາະ ແລ້ວເຮົາໄຫຼນ້ຳມັນອອກອີກແລ້ວ. ມົດນ້ຳກໍຫຼາຍໆ ທຸກຄົນເລີຍ. ຕັກນ້ຳມາໃສ່ເລີຍເດີ ໃສ່ກະຖາງ ໃສ່ກະຖາງລ້າງເອົາຄັນສານ. ຜັດແລ້ວເຮົາເກັບໄວ້ບ່ອນເກົ່ານີ້ ຜັດ ດຽວໜ້າເຮົາ ນ້ຳມັນຍັງສະບາຍ. ປຸກໄວ້ຢູ່ເຈ. ນີ້ເອົາຢູ່ໝໍ້ນີ້ໃຫ້ໝົດເລີຍ. ນີ້ເອົາໃສ່ນີ້. ເອົາໃສ່ນີ້. ມັດແມ່ນບໍ່? ເກັບຟືນກ່ອນທຸກຄົນເອີຍ ຝົນຕົກມາມັນຍາກ. ເກັບເຂົ້າຕະຫຼາດ. ອັນນີ້ນີ້ກໍອ່ອນ ເຮັດຕົວອ່ອນ. ຢູ່ໜ້າໝໍ້ລອຍພໍໄດ້ຢູ່ ລົດໜຶ່ງ. ຈຸໂຕໄປເອົາຟືນນີ້ຊິມາດັງໄຟ. ຟືນຢູ່ເຮືອນ ຊື້ຖ່ານ. ຊື້ຖ່ານ ໂອ້ ບໍ່ທຳມະດາເດ້ໝໍນີ້. ແມ່ນບໍ່ ອີ່ຫຼີ ພັນຟືນນ້ອຍໆ ແປັກໆ. ມາ ຖືເອົາໂທລະສັບໄປ ຍ່າງນຳຫຼັງ. ຕົວນັ້ນກໍແມ່ນວ່າ ຈັບເລີຍ ກິນມາ ມາເດີທຸກຄົນ. ຂົນຟືນ ຂົນຟືນ ຮຸບເຂົ້າຕີຕີນມັນ ຈັບສອງມື ບໍ່ ຮຸບ ເອີ. ນີ້ກໍໄປຢືມລໍ້ເພິ່ນ ໄປຢືມລໍ້ອາຍະ. 300,000 ກວ່າໜຶ່ງ 200,000 ເອີ 290,000. ນີ້ຄືເນັດ ບໍ່ມີຫ້າງ ບໍ່ມີຕີນມັນອີກ. ຕັ້ງເອົາໄວ້ນີ້ບໍ່? ເອີ ຕັ້ງໄວ້ເໝືອນເດີມ ຕັ້ງທີ່ກໍໄດ້ ຕັ້ງປິ່ນເຮົາທີ່ເດີ ຢຸດກ່ອນແລ້ວ ແລ້ວກໍກົດໃໝ່ບັດນີ້ ບໍ່ຫຼາຍຕາເດ້ ເບິ່ງຫຼາຍຕາ. ເອົາ ມື້ຄືນນີ້ຈອນນີ້ມາພີ້ບໍ່? ບໍ່. ມີແຕ່ວິບບໍ່? ເອົາເວ້ຍ ຜູ້ດຽວເນາະ ມັນຄືມີນັ່ງນຳຊະ ມາຈັນລຸດກໍມີມາເຄີຍເນາະ. ນັ່ງຊື່ໆ ມັນກໍບໍ່ມ່ວນເດ້. ເອົາ ກໍເຢັນນັ້ນແຫຼະເນາະ. ມັນຈະຫຼຸດແນ່ນອນ. ບໍ່ມີອະ ບໍ່ມີບໍ່ມາ. ຢ້ານເມີລະມີໃຫ້ເນາະ. ໄປ ໄປ ໄປຫຼິ້ນ ບໍ່ເລີນນຳກູ. ໃສ່ມັນກໍບໍ່ຫຼາຍເດີ ເອົາແຕ່ເຖິງຕິ. ນ້າບ່າວຢູ່ຫັ້ນບໍ່? ບໍ່. ໄປເລີຍ ເອົາຈອກໜັກເລີຍ. ໄມ້ໄປເສຍບແຕ່ຂ້າງນັ້ນເດີ ອັນນີ້ ໂອ້ ມື້ນີ້ວ່າຊິຂຶ້ນຕັດກົກ ມັນຍັງໄດ້ດອກ ເອົາເລື່ອຍນະ ຂຶ້ນໄປ. ບໍ່ໄດ້ໃຊ່ໄໝ? ໄດ້ໄໝ? ຍັງປະ ຕັກໄວ້ຫັ້ນແຫຼະ ຕັກເຂົ້າໜ້ອຍ. ຢຸດໃຫ້ແດ່. ນີ້ຕົວດຳໆ ມັນຢູ່ລຸ່ມສຸດເລີຍ. ຢູ່ໄດ້ບໍ່? ອ້າວ ພີ່ໆ ທຸກຄົນເນາະ ຕອນນີ້ກໍຄືຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ເຮົາໄດ້ຂົນໄປແລ້ວສອງລໍ້ແລ້ວເນາະ ອັນນີ້ຄືລໍ້ທີສາມເນາະ ກໍຊິໝົດແລ້ວພີ່ທຸກຄົນ. ບ່າວບ້າງກໍຊິພາກັນຂົນເຂົ້າໄປໃຫ້ມັນໝົດເນາະ ແລ້ວກໍຊິເອົາພ້າມາຊີນໃຫ້ໂຕນ້ອຍໆ ນີ້ນະທຸກຄົນເນາະ. ແລ້ວກໍຖືວ່າສຳເລັດເນາະ. ບ່າວບ້າງຂອບພະຄຸນພີ່ໆ FC ທີ່ມາຕິດຕາມເບິ່ງທ້າວລອຍກັບບ່າວບ້າງ ມື້ນີ້ສອງຄົນເຮັດວຽກເນາະ ຂົນພື້ນວິຖີຊີວິດ ເອົາງົວອອກແຕ່ຄອກເນາະ. ກໍຕິດຕາມຕອນຕໍ່ໄປ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ບ່າວບ້າງ ແລະ ທ້າວລອຍແດ່ເດີເນາະ ເພື່ອເຮັດຄລິບ ເຮັດວິດີໂອອອກມາໃນຄັ້ງຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະຫວັດດີຄັບເນາະ. ສະຫວັດດີ ສະຫວັດດີແດ່ລອຍ ສະຫວັດດີຄັບ ວ່າຊີ້ ໄດ້ບໍ່? ເອົາ ຈັບພື້ນກ່ອນ ເອົາ ສະຫວັດດີຄັບ ເນາະ ໄປ ທ້າວລອຍເຮັດຊ່ອຍມື້ນີ້ ຂົນຟືນທຸກຄົນເອີຍ.